ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ກຳລັງຂັບເຄື່ອນໄປຂ້າງໜ້າຢ່າງບໍ່ຢຸດຢັ້ງ. ການສຶກສາເປັນສ່ວນໜຶ່ງທີ່ສຳຄັນທີ່ຈະຊ່ວຍຜັກດັນໃຫ້ປະເທດເກີດການພັດທະນາໃນດ້ານຕ່າງໆ. ວິທະຍາໄລຊູສກະ ເປັນສະຖາບັນແຫ່ງໜຶ່ງທີ່ມຸ່ງເນັ້ນການພັດທະນານັກສຶກສາໃຫ້ມີຄຸນນະພາບ, ຊ່ຽວຊານທາງດ້ານທິດສະດີ ແລະ ທາງດ້ານການປະຕິບັດຕົວຈິງ, ມີຄວາມພ້ອມເພື່ອປັບຕົວເອງໃຫ້ກ້າວໜ້າທັນຕໍ່ວິວັດທະນາການທາງດ້ານເທັກໂນໂລຢີ, ມີວິໄສທັດທີ່ກ້າວໄກ ແລະ ມີຄວາມພ້ອມທີ່ຈະອອກໄປພັດທະນາປະເທດລາວ. ວິທະຍາໄລຊູສກະເພື່ອການບໍລິຫານ ແລະ ເທັກໂນໂລຢີ ສ້າງຕັ້ງຂຶ້ນໃນປີ 2002 ມີຈຸດປະສົງແມ່ນເພື່ອພັດທະນາຊັບພະຍາກອນມະນຸດອອກຮັບໃຊ້ສັງຄົມ. ວິທະຍາໄລຕັ້ງຢູ່ຈຸດໃຈກາງຂອງນະຄອນຫຼວງ, ການເດີນທາງແມ່ນມີຄວາມສະດວກສະບາຍ, ມີອຸປະກອນອຳນວຍຄວາມສະດວກຄົບຄັນ, ຄູອາຈານ ແລະ ພະນັກງານມີຄຸນນະພາບ. ວິທະຍາໄລຊູສກະປະກອບໄປດ້ວຍສາມຄະນະ ຄື ໜຶ່ງ ຄະນະເທັກໂນໂລຢີຂໍ້ມູນຂ່າວສານ, ສອງ ຄະນະບໍລິຫານທຸລະກິດ ແລະ ເສດຖະສາດ, ສາມ ຄະນະນິເທດສາດ ແລະ ພາສາສາດ. ວິໄສທັດຂອງວິທະຍາໄລພວກເຮົາແມ່ນມີຈຸດມຸ່ງຫວັງທີ່ຈະພັດທະນາວິທະຍາໄລໃຫ້ເປັນສະຖາບັນຊັ້ນນຳຢູ່ໃນ ສປປ ລາວ, ມີມາດຕະຖານທາງດ້ານວິຊາການທຽບເທົ່າກັບສາກົນ. ວິທະຍາໄລຊູສກະປະກອບດ້ວຍສາມຄະນະຫຼັກ ເຊິ່ງເປັນຫົວໃຈສຳຄັນຂອງວິທະຍາໄລ ໄດ້ແກ່ ຄະນະເທັກໂນໂລຢີຂໍ້ມູນຂ່າວສານ. ໃນປັດຈຸບັນ ໂລກຂອງເຮົາໄດ້ກ້າວເຂົ້າສູ່ສະຕະວັດທີ 21 ເຊິ່ງເທັກໂນໂລຢີໄດ້ພັດທະນາຢ່າງກ້າວກະໂດດ ແລະ ຄະນະເທັກໂນໂລຢີຂໍ້ມູນຂ່າວສານໄດ້ມຸ່ງເນັ້ນທີ່ຈະພັດທະນານັກສຶກສາໃຫ້ມີສັກກະຍະພາບທີ່ກ້າວທັນເທັກໂນໂລຢີທີ່ທັນສະໄໝ. ຄືພື້ນຖານເລີຍ ເຮົາຈະໄດ້ຮຽນ ໜຶ່ງມາພາສາ C ເນາະ, ພາສາ C ກໍຄືເປັນພື້ນຖານຂອງພາສາທົ່ວໆໄປເນາະ ທີ່ເຮົາໃຊ້ໃນການຂຽນໂປຣແກຣມນະ. ນອກຈາກພາສາ C ເຮົາໄດ້ຮຽນຫຍັງແດ່? ກໍຄືຈະມີພວກໂປຣແກຣມ VB ເນາະ, ມີ VB ມີຖານຂໍ້ມູນ SQL MySQL ຕ່າງໆເນາະ. ໂຕນີ້ກໍຈະແມ່ນເປັນວິຊາທີ່ເຮົາໃຊ້ໃນການສອນເນາະ. ຖ້າເຮົາສຶກສາຢ່າງຕັ້ງໃຈ ເຮົາກໍຈະໄປໄດ້ສູງ, ສາມາດເປັນໜຶ່ງໃນອັນດັບຕົ້ນໆຂອງ IT ເຮົາໄດ້. ຄະນະບໍລິຫານທຸລະກິດ ແລະ ເສດຖະສາດ. ເສດຖະກິດເປັນສິ່ງບົ່ງບອກວ່າປະເທດນັ້ນມີສັກກະຍະພາບເທົ່າໃດ. ນັກເສດຖະສາດທີ່ເກັ່ງເປັນບຸກຄະລາກອນທີ່ສຳຄັນທີ່ມີສ່ວນພັດທະນາປະເທດ. ເຮົາກໍເນັ້ນການຮຽນການສອນທີ່ວ່າເອົານັກຮຽນເປັນໃຈກາງ, ເຊິ່ງວ່າການສອນແບບໃໝ່ ຫຼືວ່າການຮຽນການສອນທີ່ເອົານັກຮຽນເປັນໃຈກາງນີ້ ຈະເປັນວິທີການສອນທີ່ວ່າເຮັດໃຫ້ນັກຮຽນເກີດທັກສະໃນການຮຽນຮູ້ໄດ້ຢ່າງກວ້າງຂວາງ, ເພາະວ່າເປັນການຮຽນທີ່ເປີດໂອກາດໃຫ້ນັກຮຽນໄດ້ສະແດງຄຳຄິດຄຳເຫັນ. ອັນນີ້ຄືຈຸດເດັ່ນ. ຄະນະນິເທດສາດ ແລະ ພາສາສາດ. ພາກວິຊານິເທດສາດຂອງພວກເຮົາໄດ້ເປີດສອນໃນຫຼັກສູດຊັ້ນສູງ, ຫຼັກສູດຕໍ່ເນື່ອງປະລິນຍາຕີ, ຫຼັກສູດປະລິນຍາຕີ, ເຊິ່ງໃນສາຂານິເທດສາດນີ້ ພວກເຮົາເປີດການສິດສອນໃນສີ່ໝວດວິຊາ. ໃນສີ່ໝວດວິຊານີ້ ພວກເຮົາເປີດການສິດສອນໃນພາກທິດສະດີ, ແຕ່ພວກເຮົາໄດ້ເນັ້ນໃນການປະຕິບັດຕົວຈິງຫຼາຍກວ່າ ເພື່ອຕຽມຄວາມພ້ອມໃຫ້ນັກຮຽນນັກສຶກສາ. ເມື່ອຮຽນຈົບໄປແລ້ວ, ນັກຮຽນນັກສຶກສາສາມາດໃຊ້ອຸປະກອນເຄື່ອງມືຜະລິດລາຍການວິທະຍຸໂທລະພາບ, ວິທະຍຸກະຈາຍສຽງ ຫຼື ຜະລິດຮູບເງົາ, ພ້ອມທັງໃຊ້ເຄື່ອງມືການຖ່າຍພາບເພື່ອກຽມຄວາມພ້ອມເປັນນັກຖ່າຍພາບວາລະສານສາດທີ່ດີໃນອະນາຄົດ. ຈຸດເດັ່ນໃນພາກວິຊາຂອງພວກເຮົາແມ່ນວ່າ ພວກເຮົາເປີດສອນພາກທິດສະດີ ແລະ ພາກປະຕິບັດ, ແຕ່ວ່າພວກເຮົາຈະເນັ້ນພາກປະຕິບັດຫຼາຍກວ່າ ເພື່ອຝຶກທັກສະໃຫ້ນັກສຶກສາມີຄວາມສາມາດໃນການໃຊ້ເຄື່ອງມືອຸປະກອນຕ່າງໆ. ຈຸດເດັ່ນອັນທີສອງຂອງພວກເຮົາກໍແມ່ນວ່າ ໃນພາກວິຊາອື່ນທີ່ບໍ່ມີເໝືອນພວກເຮົາ ກໍຄືພວກເຮົາເປີດສອນໝວດວິຊາສື່ບູລະນາການ, ຊຶ່ງເປັນການພັດທະນາບຸກຄະລິກະພາບຂອງນັກສຶກສາ, ພັດທະນາການປາກເວົ້າຂອງຜູ້ຮຽນ, ເພື່ອກຽມຄວາມພ້ອມໃຫ້ນັກສຶກສາເປັນນັກປະຊາສຳພັນທີ່ດີ, ເປັນນັກເຈລະຈາຕໍ່ລອງທາງທຸລະກິດ ແລະ ເປັນນັກປາກເວົ້າທີ່ມີຊື່ສຽງ. ວິທະຍາໄລຊູສກະມີຜົນງານດີເດັ່ນໃນດ້ານຕ່າງໆ, ເປັນວິທະຍາໄລທີ່ມີການປັບປຸງຫຼັກສູດທີ່ທັນສະໄໝຕະຫຼອດເວລາ. ສຳລັບຜົນງານພາຍໃນ ແລະ ຕ່າງປະເທດ ໄດ້ເຂົ້າຮ່ວມການແຂ່ງຂັນໂຣບອດທີ່ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ, ເຂົ້າຮ່ວມການແຂ່ງຂັນໄຊເບີເກມ ໄດ້ຮັບລາງວັນທີສອງ. ສຳລັບຜົນງານລະດັບຕ່າງປະເທດ ໄດ້ເຂົ້າຮ່ວມການແຂ່ງຂັນຫຸ່ນຍົນທີ່ບາງກອກ ປະເທດໄທ ແລະ ທີ່ປະເທດມາເລເຊຍ ໄດ້ຮັບລາງວັນການອອກແບບດີເດັ່ນ. ທີ່ມາເລືອກຮຽນໃນໂຮງຮຽນນີ້ ຍ້ອນວ່າມີຄວາມສະດວກສະບາຍ, ວ່ອງໄວ ແລະ ມີເທັກໂນໂລຢີທີ່ທັນສະໄໝ. ອາຈານເປັນກັນເອງກັບນັກຮຽນ, ອາຈານມີຄວາມກຽມພ້ອມທາງດ້ານການສິດສອນ, ມີການກຽມບົດຮຽນລ່ວງໜ້າເພື່ອໃຫ້ນັກຮຽນ ມີຄວາມພ້ອມໃນການສຶກສາ. ຮູ້ສຶກວ່າມາຮຽນຢູ່ນີ້ມີຄວາມສຸກໃນການທີ່ໄດ້ໝູ່ຄູ່ຫຼາຍ. ອີກອັນໜຶ່ງ ສະຖານທີ່ຂອງພວກເຮົານີ້ກໍຖືວ່າເປັນສະຖານທີ່ທີ່ວ່າສາມາດເອີ້ນໄດ້ວ່າຮອງຮັບນັກສຶກສາໄດ້ດີ. ທຸກສາຂາສາມາດຮຽນ ທີ່ວ່າຮຽນຈົບໄປແລ້ວສາມາດເຮັດວຽກໄດ້ທັງພາຍໃນເອກະຊົນ ແລະກະລັດພ້ອມເນາະ ຫຼືວ່າໃຜທີ່ວ່າຕ້ອງການຢາກຈະເຮັດທຸລະກິດສ່ວນຕົວຂອງຕົວເອງກໍໄດ້ເຊັ່ນດຽວກັນ ຫຼືວ່າໃຜທີ່ວ່າຢາກຈະເຮັດວຽກເປັນທີມ ເປັນສ້າງກຸ່ມບໍລິສັດຂອງຕົວເອງກໍສາມາດເຮັດໄດ້ເຊັ່ນດຽວກັນ. ວິທະຍາໄລສຸດສະກະເພື່ອການບໍລິຫານ ແລະ ເທັກໂນໂລຢີ ມຸ່ງຫວັງທີ່ຈະເປັນສະຖາບັນການສຶກສາຊັ້ນນຳທັງພາຍໃນ ແລະ ຕ່າງປະເທດ ທີ່ມີມາດຕະຖານທາງວິຊາການໃນລະດັບສາກົນ, ສະໜອງການສຶກສາຢ່າງກວ້າງຂວາງ ແລະ ເຮັດໃຫ້ນັກສຶກສາສາມາດນຳຄວາມຮູ້ທີ່ໄດ້ຮັບໄປພັດທະນາສັງຄົມ ແລະ ປະເທດຊາດ.